ເນາະ. ເປັນໄດອ້າຍ ບໍ່ໄດ້ມາຫາຫຼາຍມື້ ຄິດຮອດຢູ່ບໍ່? ໂອ້ຍ ຄິດຮອດ ເຄີຍເວົ້າກັບແມ່ບັກກິມຢູ່. ເຄີຍເວົ້າຈັ່ງຊີ້ ໂອ້ຍ ໂອ້ຍ ກະເວົ້າເປັນຕາຄ້ອຍແທ້ລະເນາະ. ກະນ້ຳຕາກະຄິດວ່າ ນ້ຳຕາຢາກອອກ ມື້ວ່າມື້ຜູກຄໍຕໍ່ແຂນ ຊິບໍ່ໄດ້ເຫັນເພິ່ນແລ້ວ ຈັກບ້ານໃດເມືອງໃດເດ້ ບ່ອນເພິ່ນຢູ່ເຮືອນຊານເພິ່ນ. ບໍ່ຈັກ ກັບບ່າວແສນ ທາງຜູ້ຫຼັກຜູ້ໃຫຍ່ເດ້ອ້າຍເນາະ. ມີຂ່າວດີບອກບ່າວສວນ ກັບບ່າວຈິດ ບ່າວນ້ອງຊາຍ ບ່າວສາລີ. ໂດຍ. ເພິ່ນຄືວ່າບ່າວແສນວ່າຊິຈ້າງຫ້ອງນ້ຳ ເຮັດຫ້ອງນ້ຳໃຫ້. ອໍ ມີຂ່າວດີບໍ່? ໂດຍ ເພິ່ນຊິຊື້ອຸປະກອນໃຫ້ເຮົາເຮັດຫັ້ນແຫຼະ. ເຮັດໄດ້ບໍ່? ເຮັດໄດ້ຢູ່ບໍ່? ກະຈັ່ງວ່ານັ້ນແຫຼະ ຫາກະພໍຊິໄດ້ແກ້ຢູ່ດອກ. ໂດຍ. ຖ້າວ່າເຮັດນີ້ ຊິເຮັດຢູ່ແຖວໃດອ້າຍ ຫ້ອງນ້ຳ? ຈັ່ງວ່າເຮົາກະຍັງບໍ່ຮູ້. ລອງອ້າຍຄິດ ຊາມຸມມອງທາງອ້າຍຄິດວ່າ ເອົາຫຼັງບ້ານພຸ້ນເດີ. ໂດຍ ເອົາຫຼັງບ້ານເນາະ. ຊິໄກໆໜ້ອຍໜຶ່ງເນາະ. ໂດຍ ຊິໄກໆ ໂດຍ. ຢູ່ກະຢ່າແຖວນີ້ ເພາະວ່າໃນອະນາຄົດໜຶ່ງມັນຊິເປັນບ່ອນຮັບແຂກຄົນນັ້ນ. ໂດຍ. ເອົາເຊື່ອງໆຊະເນາະ. ເອົາເຊື່ອງໆ ໄປທາງຫຼັງໆພຸ້ນແຫຼະ. ໂດຍ ທາງຫຼັງພຸ້ນແຫຼະ. ແລ້ວໃຫ້ອ້າຍຫາເລືອກເບິ່ງວ່າຊິເອົາຈຸດໃດເນາະ. ໂດຍ ເຮົາກະຊິມັກຢູ່ພຸ້ນແຫຼະ ທາງກົກໄມ້ພຸ້ນແຫຼະ. ແມ່ນແຫຼະ. ແລ້ວກະ ເປັນໄດຊະອ້າຍ ຄືໄດ້ຍິນຂ່າວວ່າຂຶ້ນເຮືອນໃໝ່ແລ້ວ ນອນໄດ້ບໍ່ຊັ້ນ? ນອນແລ້ວໄດ໋. ໂດຍ ນອນແລ້ວ. ຂຶ້ນເຮືອນໃໝ່ກະບໍ່ບອກວ່ານີ້. ໂດຍ ຄືວ່າບ່າວແສນໂທຫາບ່າວນົງ ແຕ່ງຂັນຫ້າວ່າຊັ້ນ ກ່ອນຊິນອນຂໍນອນກ່ອນ ໃຫ້ຢູ່ດີມີແຮງໃນຄອບໃນຄົວ. ຄັນນອນແບບບໍ່ແຕ່ງຂັນຫ້າກະ ມັນກະບໍ່ດີ. ອັນນີ້ກະຍັງບໍ່ທັນໄດ້ຂຶ້ນດອກ. ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າພີ່ນ້ອງເນາະ. ໂຕ ພີ່ນ້ອງເນາະ ຝົນກະຕົກກະລິນຄືເກົ່າພີ່ນ້ອງເນາະ. ມື້ນີ້ກະໄດ້ເດີນທາງເຂົ້າມາຫາທາງໄຮ່ສວນພີ່ນ້ອງເອີຍເນາະ. ມື້ນີ້ກະໄດ້ເນາະ ພໍດີວ່າທາງເອື້ອຍນາງກະເພິ່ນໄດ້ໄປເຮັດວຽກເຮັດງານແລ້ວພີ່ນ້ອງເອີຍເນາະ. ກະມື້ນີ້ເພິ່ນກະເດີນທາງໄປແຫຼະພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ເຮົາກະດີອົກດີໃຈນຳເພິ່ນພີ່ນ້ອງ ທີ່ໄດ້ຕັດສິນໃຈໄປເຮັດວຽກເຮັດງານເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາກະເລີຍມາຫາທາງອ້າຍສວນ ຜູ້ເຫຼືອມີທາງບ່າວແສນວ່າມີວຽກມີງານແດ່ ວ່າຊິຈົດເລື່ອງບັນທຶກພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ວ່ານາຍບ້ານເພິ່ນຊິວ່າງບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ວ່າແລ້ວກະໄປເບິ່ງກັນເລີຍພີ່ນ້ອງເນາະ. ເຮືອນງາມບໍ່ ອ້າຍສວນເພິ່ນໄດ້ທາສີໃໝ່ງາມຕ້ອງຢູ່ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ທາງທີມງານເຮົາກະມາກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຕອນນີ້ກະພ້ອມໜ້າພຽງຕາກັນພີ່ນ້ອງເອີຍເນາະ. ຜູ້ ສີໃນມື້ນັ້ນທາງບ່າວແສນເພິ່ນເອົາມາໃຫ້ທາພີ່ນ້ອງເອີຍເນາະ. ໂຕ ຝົນກະຕົກກະລິນພີ່ນ້ອງເອີຍເນາະ. ມື້ນີ້ມີກະມາກັນຫົກເຈັດຄົນພີ່ນ້ອງເນາະ ເຈັດຄົນພີ່ນ້ອງເອີຍ. ມີບ່າວຕາ ບ່າວແສນ ບ່າວຈິດ ບ່າວຄຳ ບ່າວບຽດ ບ່າວສາລີເອງພີ່ນ້ອງເອີຍເນາະ. ປາໂຕ ງາມແທ້ເຮືອນອ້າຍສວນນີ້ພີ່ນ້ອງເອີຍ. ຄັກດີນີ້ພີ່ນ້ອງເນາະ. ຫຍັງນະ ມັກໆນະ. ມາຄຳອວຍພອນນີ້ແລ້ວເນາະ. ສະບາຍດີເດີເນາະ ສະບາຍດີ. ທາງພໍ່ບັກກິມເນາະ. ເປັນໄດອ້າຍ ບໍ່ໄດ້ມາຫາຫຼາຍມື້ ຄິດຮອດຢູ່ບໍ່? ໂອ້ຍ ຄິດຮອດ ເຄີຍເວົ້າກັບແມ່ບັກກິມຢູ່. ເຄີຍເວົ້າຈັ່ງຊີ້ ໂອ້ຍ ໂອ້ຍ ກະເວົ້າເປັນຕາຄ້ອຍແທ້ລະເນາະ. ກະນ້ຳຕາກະຄິດວ່າ ນ້ຳຕາຢາກອອກ ມື້ວ່າມື້ຜູກຄໍຕໍ່ແຂນ ຊິບໍ່ໄດ້ເຫັນເພິ່ນແລ້ວ ຈັກບ້ານໃດເມືອງໃດເດ້ ບ່ອນເພິ່ນຢູ່ເຮືອນຊານເພິ່ນ. ບໍ່ຈັກຄວາມຕາມບໍ່? ເຮົາກະເຄີຍເວົ້າກັບເມຍຫັ້ນນະ. ແລ້ວກະດີອົກດີໃຈ. ນີ້ຄືວ່າບັດຮອດມື້ນັ້ນນະ ເຮົາກະບໍ່ໃຫ້ເພິ່ນເປັນຫຍັງ ຄິດຮອດເພິ່ນຢູ່ໃກ້ກະໃຫ້ຢູ່ດີມີແຮງຄືເກົ່າ. ແມ່ນວ່າ ໂດຍ ໄປແລ້ວໄປເລີຍໄດ໋. ໂດຍ ເນາະ ມີແຕ່ວ່າມີ ໂດຍ ປ້າເນາະ ຫຼືວ່າ ໂດຍ ຜູ້ໃຫຍ່ເພິ່ນມອບວຽກມອບງານກະ ໄດ້ມາຄືເກົ່າ. ໂດຍ. ຄືເກົ່າ. ໂດຍ. ກໍຄືວ່າແຫຼະ ຮັກແພງຄືເກົ່າຫັ້ນແຫຼະ. ໂດຍ. ເອົາ ຢູ່ພຸ້ນກະ ເຮົາກະໃຫ້ຢູ່ດີມີແຮງ ຄຳອວຍພອນເຮົາກະໃຫ້ຮອດ ໃຫ້ມີບຸນມີກຸສົນ ບ່າວຈິດ ບ່າວສາລີ. ໂດຍ. ກວ່າຊ່ວຍຄົນອື່ນ ກວ່າຊ່ອຍເຫຼືອຄົນອື່ນ ຄຳອວຍພອນເຮົາກະໄດ້ບຸນຮອດຄອບຮອດຄົວ ເບິດສູ່ຄູ່ສູ່ຄົນ. ໂດຍ ເບິດສູ່ຄູ່ສູ່ຄົນ ທາງເໜືອທາງໃຕ້ ໝົດທີມງານ. ຈື່ບໍ່ ໃຜມາຫາມື້ນີ້? ສາທຸ ບ່າວສາລີ. ມີໃຜແດ່ ເບິດທັງທີມງານມື້ນີ້ ທີມງານຄົບເລີຍນີ້ເນາະ. ຈື່ບໍ່ ມີຊື່ໃຜແດ່? ຈື່ ມີບ່າວສາລີ ມີບ່າວຈິດ ມີບ່າວຫວຽດ ມີບ່າວຕາ ມີບ່າວຄຳ ມີບ່າວແສນ ແລ້ວກະມີບ່າວນົງ ມີບ່າວແສນ. ມີບ່າວໃຜອີກບາດນີ້? ແລ້ວກະມີບ່າວຄຳເຜີຍ. ໂອ້ ບ່າວຄຳເຜີຍ ຄົບເນາະ. ໂດຍ. ຄົບເລີຍ ຄົບເລີຍ. ຄົບເລີຍ. ພີ່ນ້ອງເນາະ ຖືວ່າຍັງຈຳໄດ້ດີຢູ່ ພີ່ນ້ອງເນາະ. ໂດຍ. ຝົນກໍຊິຕົກແລ້ວ ບໍ່ແມ່ນຊິລອງເຮືອນໃໝ່ອີກບໍ່ເນາະ ຫຼືວ່າຈັ່ງໃດອັນນີ້? ຝົນກໍຊິຕົກ ຄຶ້ມຟ້າຄຶ້ມຝົນມາອີກແລ້ວ. ຄຶ້ມຟ້າຄຶ້ມຝົນເນາະ. ເປັນໄດ້ອ້າຍ ເຮືອນບໍ່ໄດ້ຮົ່ວບໍ່? ບໍ່ໄດ້ຮົ່ວ ຮົ່ວຍັງບ່ອນໜຶ່ງໃນຫັ້ນ. ກະຍັງບໍ່ທັນໄດ້ແກ້ມັນມື້ນີ້. ຫາກະຝົນກະຫາກະເຊົາ ນີ້ກະຍາດເຮັດຝົນເຊົາ. ວານນີ້ກະນາທີສອງນາທີກະຕົກ ນາທີສອງນາທີກະຕົກ. ຈັກໜ້ອຍກະຕົກອີກແລ້ວນີ້ ຈັກໜ້ອຍນີ້ເນາະ. ໂດຍ. ຕົກໄດ້ຕົກດີຕິ. ຕົກໄດ້ຕົກດີ. ໂອ້ ໄປໆ ພີ່ນ້ອງເນາະ. ໄປເບິ່ງກ່ອນເດີ ເດີ. ເອົາ ໂດຍ ເບິ່ງໂລດບ່າວ. ໂດຍ. ເພາະວ່າຝົນຕົກ. ເລາະກ່ອນກະໄດ້. ອັດໃຫ້ເບິ່ງດູ ອັດບໍ່? ເອີ ອັດໃຫ້ເບິ່ງນີ້. ຈັ່ງວ່າງາມຕະມຸຕະມອຍເນາະ. ແທ້ນີ້ເນາະ. ໂດຍ. ໂອ້ ໜ້າບ້ານເພິ່ນເດີ ພີ່ນ້ອງເດີ. ໂອ້ ງາມເດີ ບໍ່ຊິເດີ. ງາມເລີຍ ບໍ່ຊິເດີ. ເດີ ພີ່ນ້ອງເນາະ ຖ່າຍຮູບກ່ອນ ພີ່ນ້ອງເນາະ. ຂອງໃໝ່ນີ້ແໜ້ນເນາະ ຂອງໃໝ່ນີ້ເນາະ. ເອີ ຄັກແລ້ວ ພີ່ນ້ອງເອີຍ. ງາມໆໆ. ໂອເຄເນາະ. ໂອເຄ ງາມແລ້ວ ງາມແລ້ວ. ເອີ ເປີດມາ ເປີດມາບາດນີ້. ລະວັງເດີ ບໍ່ຈິດເດ້ ສັງກະສີຊ້ຳ. ງາມແລ້ວ. ເອົາແຄ່ນັ້ນບໍ່ນະ? ໂດຍ. ຊອດພີ້ບາດນີ້. ໂດຍ. ນີ້ ໃນອະນາຄົດເນາະ. ໂດຍ. ຄືທາງເຈົ້າແລ້ວກະເອື້ອຍຫາເງິນຫາຄຳໄດ້ນີ້ ທາງໜ້ານີ້. ໂດຍ. ພໍອອກມານີ້ ບໍ່ຄິດວ່າສວຍງາມເນາະ. ໂດຍ. ແມ່ນ ເຮົາຢາກໄດ້ທາງໜ້ານີ້ແຫຼະ. ມີຄຳໃດກໍເກີຍອອກມາເນາະ. ໂດຍ. ເຮົາຢາກໄດ້ທາງໜ້ານີ້ແຫຼະ ຖົມໄວ້ນີ້ ຈັ່ງຊີ້ ບັດແລ້ວເຂົ້າແລ້ວນ້ຳ. ຄັນວ່າເພິ່ນຊ່ອຍໝົດສ່ຳນີ້ກະ ເຮົາກະຊິຫາ ກະດີອົກດີໃຈແຫຼະ ໄດ້ສ່ຳນີ້ແລ້ວກະຄ່ອຍຫາໄປວ່າຊັ້ນແຫຼະ. ຄັນວ່າ ແທ້ໆ ກໍວ່າມີດິນໝ່ອງໃດໂພນມັນສູງໆເນາະ ຂຸດມາຖົມ. ໂດຍ ເທື່ອນີ້. ໂດຍ. ບໍ່ໃຫ້ມັນເປື້ອນຫຼາຍຫັ້ນນະ ກໍໄດ້ຄືກັນ. ຊິຖົມຮອດນີ້ແຫຼະນີ້. ແມ່ນ. ຮອດແຖວນີ້ແຫຼະ. ແມ່ນ. ໜ້ອຍນັກເດ້ທີ່ຊິມີແບບນີ້ເນາະ. ຖືວ່າຫຼັງແລກໃນໝູ່ບ້ານຈັກບໍ່ແບບນີ້ອ້າຍ? ບໍ່ເຄີຍມີເລີຍໃນໝູ່ບ້ານ. ເນາະ. ອັນນີ້ຂອບຄຸນຫຼາຍໆ ບ່າວສາລີກັບບ່າວແສນ. ທາງຜູ້ຫຼັກຜູ້ໃຫຍ່ແຫຼະເນາະ. ມີຂ່າວດີບອກບ່າວສວນກັບບ່າວຈິດ ບ່າວນ້ອງຊາຍບ່າວສາລີ. ໂດຍ. ເພິ່ນຄືວ່າບ່າວແສນວ່າຊິຈ້າງຫ້ອງນ້ຳ ເຮັດຫ້ອງນ້ຳໃຫ້. ອໍ ມີຂ່າວດີບໍ່? ໂດຍ. ເພິ່ນຊິຊື້ອຸປະກອນໃຫ້ເຮົາເຮັດຫັ້ນແຫຼະ. ເຮັດໄດ້ບໍ່? ເຮັດໄດ້ຢູ່ບໍ່? ກໍຈັ່ງວ່ານັ້ນແຫຼະ ຫາກໍພໍຊິໄດ້ແກ້ຢູ່ດອກ. ໂດຍ. ຖ້າວ່າເຮັດນີ້ ຊິເຮັດຢູ່ແຖວໃດອ້າຍ ຫ້ອງນ້ຳ? ຈັ່ງວ່າເຮົາກໍຍັງບໍ່ຮູ້. ລອງອ້າຍຄິດ ຊາມຸມມອງທາງອ້າຍຄິດວ່າ ເອົາຫຼັງບ້ານພຸ້ນເດີ. ໂດຍ. ເອົາຫຼັງບ້ານເນາະ. ຊິໄກໆໜ້ອຍໜຶ່ງເນາະ. ໂດຍ. ເອີ ຊິໄກໆ ໂດຍ. ຢູ່ວິທະຍາແຖວນີ້ ເພາະວ່າໃນອະນາຄົດໜຶ່ງມັນຊິເປັນບ່ອນຮັບແຂກຄົນນັ້ນ. ໂດຍ. ເອົາເຊື່ອງໆຊະເນາະ. ເອົາເຊື່ອງໆ ໄປທາງຫຼັງໆພຸ້ນແຫຼະ. ໂດຍ ທາງຫຼັງພຸ້ນແຫຼະ. ແລ້ວໃຫ້ອ້າຍຫາເລືອກເບິ່ງວ່າຊິເອົາຈຸດໃດເນາະ. ໂດຍ. ເຮົາກໍຊິມັກຢູ່ພຸ້ນແຫຼະ ທາງກົກໄມ້ພຸ້ນແຫຼະ. ແມ່ນແຫຼະ. ແລ້ວກໍ ເປັນໄດຊະອ້າຍ ຄືໄດ້ຍິນຂ່າວວ່າຂຶ້ນເຮືອນໃໝ່ແລ້ວ ນອນໄດ້ບໍ່ຊັ້ນ? ນອນແລ້ວໄດ໋. ໂດຍ ນອນແລ້ວ. ຂຶ້ນເຮືອນໃໝ່ກໍບໍ່ບອກວ່ານີ້. ໂດຍ ຄືວ່າບ່າວແສນໂທຫາບ່າວນົງ ແຕ່ງຂັນຫ້າວ່າຊັ້ນ ກໍຊິນອນຂໍນອນກ່ອນ ໃຫ້ຢູ່ດີມີແຮງໃນຄອບໃນຄົວ. ຄັນນອນແບບບໍ່ແຕ່ງຂັນຫ້າກະ ມັນກະບໍ່ດີ. ອັນນີ້ກໍຍັງບໍ່ທັນໄດ້ຂຶ້ນດອກ. ເປັນຫຍັງຄືວ່າຂໍ ຂໍແບບເຮົາມັນຝົນຕົກຮ່ຳ ແລ້ວກະບໍ່ທັນໄດ້ຂຶ້ນວ່າຊັ້ນ ຂໍນອນກ່ອນ. ອໍ ໂຕຂຶ້ນ ໂຕຜູກຄໍຕໍ່ແຂນ ສູດຂວັນ ຍາຄູຍາທ່ານມາຢຽບ ຍັງບໍ່ທັນໄດ້ ແຕ່ງຂັນແບບ ໂດຍ ຂໍຂຶ້ນນອນໄປກ່ອນເນາະ. ໂດຍ. ເພາະວ່າໝ່ອງເກົ່ານີ້ຝົນຕົກ. ໂດຍ. ນອນບໍ່ໄດ້ເນາະ. ໂດຍ ບ່ອນແລ້ວ ຄືວ່າຍາຄູຍາຖານ ເພິ່ນພຸ້ນແຫຼະ ກັບຄູສູດຂວັນ. ໂດຍ. ບ່າວສາລີ ບ່າວແສນ ມື້ນັ້ນຄືວ່າຂຶ້ນເລີຍໂຕນັ້ນຫະ. ແຕ່ວ່າໃນເລື່ອງຢູ່ທາງບ້ານນີ້ ເຂົາເຈົ້າເວລາຂຶ້ນເຮືອນ ເຂົາເຈົ້າເຮັດແນວໃດຊະ? ເອົາແບບທຳມະດາກໍໄດ້ບໍ່ ຫຼືວ່າຈັ່ງໃດ? ບໍ່ ເຮົາກະແລ້ວແຕ່ຄົນ ຈິດໃຈຄົນຢາກເຮັດ ວ່າຊັ້ນຊະ. ກະບໍ່ຍິ່ງໃຫຍ່ປານໃດດອກ ກະເຮັດບໍ່ໃຫຍ່ ກະພໍຮີດພໍພິທີ ເຮົາກະ ແຕ່ວ່າຄືທາງເຈົ້າເດ້ຊະ? ເຮົາກະເຮັດຈັ່ງຊີ້ແຫຼະ ເຮົາກະໄດ້ເຮັດຈັ່ງຊີ້ແຫຼະ. ເອົາຍາຄູຂຶ້ນມາບໍ່? ໂດຍ. ເຮົາຢາກລ້າງຊ່ວຍໂຕມັນບໍ່ດີບໍ່ງາມ. ຄືວ່າຈິດໃຈບ່າວສວນນີ້ກໍຢາກໃຫ້ງາມ ໂດຍ ຢາກໃຫ້ງາມ ຢາກເຮັດຫຍັງກໍໃຫ້ຈື່ ເຮັດຫຍັງກໍໃຫ້ຈື່ ວ່າຊັ້ນເນາະ. ຄືກັນກັບຈິດໃຈບ່າວເບິດສູ່ຄູ່ສູ່ຄົນມານຳກັນນີ້ ໂດຍ ຄືວ່າຢາກໃຫ້ງາມ ຢາກໃຫ້ໄດ້ເງິນມື້ໜ້າມື້ໃນ. ເຂົາຊິວ່າຈັ່ງຊັ້ນ. ໂດຍ ໂດຍ ໂດຍ. ມາພັດວ່າ ທັງບ່າວສວນແດ່ ໂດຍ ທີມງານແດ່ ໂດຍ ຜູ້ຫຼັກຜູ້ໃຫຍ່ແດ່ ໂດຍ ເນາະ ໂດຍ ສະບາຍຈິດສະບາຍໃຈໄປອີກເນາະ. ໂດຍ ສະບາຍຈິດ ແບບເຮົາບໍ່ໄດ້ຕັກບາດດອກ ເພິ່ນມາຢຽບກິນເຂົ້າກິນນ້ຳ ມາສູດເຮືອນຊານ. ອັນນີ້ຄືຄວາມນັບຖືເນາະ. ໂດຍ ເຮົາກໍໄປຕາມສາສະໜາວ່າຊັ້ນຊະ. ໃດກໍຕາມແຕ່ ຊິເຮັດແນວໃດກໍໄດ້. ໂດຍ. ມັນດີກໍເຮັດເອົາເນາະ. ແມ່ນ ຫຼືວ່າບໍ່ດີກໍເຮົາກໍຊິເຮັດແຫຼະ ເຮົາເຄີຍຢາກເຮັດແນວນັ້ນເດ້. ຢາກເຮັດ ຄືວ່າພວກທີ່ມາຊ່ອຍເຫຼືອ ຄືວ່າບ່າວສາລີ ບ່າວແສນ ມີຄູສູດ ສູດໃຫ້ເພິ່ນ ໂດຍສະເພາະບ່າວແສນ ບ່າວສາລີ ບ່າວຈິດ ບ່າວຕາ ແລ້ວກໍບ່າວແສນ ບ່າວສາລີ ໂດຍ ໂດຍ ບ່າວຫວຽດ ບ່າວຄຳ ນີ້ຄືວ່າຄູສູດ ສູດເພິ່ນ ຊື່ເພິ່ນກັບຜູ້ຫຼັກຜູ້ໃຫຍ່ ໂດຍສະເພາະຍາຄູນີ້ຂຶ້ນມາຢຽບເຮືອນເຮົາ. ຄືວ່າເຮືອນນີ້ ເຂົາຊິວ່າຈັ່ງຊັ້ນ ກະຂໍໂທດຂໍອະໄພ ເຮືອນເຮົາຫັ້ນແຫຼະ ຜູ້ຫຼັກຜູ້ໃຫຍ່ເວົ້າ ເຮັດໃຫ້ ໂດຍ ບ່າວແສນ ແຕ່ວ່າ ເຮົາກໍ ກໍເຮືອນອ້າຍແຫຼະເນາະ. ເຮົາກໍຍັງ ມີແຕ່ວ່າບາດມັນແລ້ວເບິດນີ້ກໍມີແຕ່ທຳຄວາມສະອາດເອົາແດ່ເນາະ. ນີ້ແຫຼະ ມັນມີເງິນມີຄຳ ຫາເງິນຄຳ ໂດຍ ຄຳແກ້ວໄດ້ກໍຈັ່ງມາກໍ່ເຕີມເອົາບາດນີ້. ໂດຍ ຊິມາກໍ່ເຕີມເອົາ. ມັກໝ່ອງໃດກໍເຮັດເອົາແລ້ວບາດນີ້ເນາະ. ມື້ອື່ນກໍຊິເທນີ້ແຫຼະບ່າວເອີຍ. ເທອັນນີ້ຕ້ອງໄດ້ຕີຂອບຂ້າງໃນໄດ້. ໂດຍ ເທຂອບ ຕີແບບໄດ໋ ຕີແບບ ແລະ ເທໄວ້ນີ້ມັນບາງ ຊິຖົມໆກ່ອນ ໃຫ້ມັນຮອດພີໜ້ອຍໜຶ່ງ. ເອົາ ເຮົາຈ້າງເບິດໄດ້ລະ. ແມ່ນແລ້ວ. ໂດຍ ເຮັດເອງນຳແດ່ ຕາມໃດທີ່ວ່າເຮົາເຮັດໄດ້ເຮົາກໍເຮັດ ໂດຍ ເນາະ. ອັນນີ້ຄືວ່າກະເຮັດບ່ອນຢູ່ ບ້ານອ້າຍສວນເນາະ. ໂດຍ. ພໍ່ລູກຫ້າ ໂດຍ ສຳເລັດໄປ ພໍ່ບັກກິມ ແມ່ບັກກິມ. ໂດຍ. ຢູ່ທາງຫຼັງນີ້ມີບ່ວງຢ້ຽມບໍ່? ມີ ມີ ມີ. ເອົາມາເບິ່ງ ໄປເບິ່ງກໍໄດ້ ມີເບື້ອງ ເອົາ ບໍ່ຈິດ ງາມ. ບໍ່ຈິດຈະໄດ້ມາເຫັນບໍ່ ບໍ່ຈິດ? ຍັງ ອໍ ເປັນປະຕູເຮືອນຄົວທາງນີ້ເນາະ. ສະບາຍດີເດີ. ສະບາຍດີ ສະບາຍດີ ແມ່ບັກກິມ. ສະບາຍດີ. ແມ່ບັກກິມ ກິມໄປໃສລະ? ໄປເຂົ້າໂຮງຮຽນ. ຮຽນ. ໂອ້ ນີ້ລະປ່ອງຢ້ຽມເພິ່ນ ມີປ່ອງຢ້ຽມ. ງາມເນາະ. ຄັກ ງາມ ພີ່ນ້ອງເອີຍເນາະ. ປ່ອງຢ້ຽມນີ້ ອັດບໍ່ວ່າປິດບໍ່? ປິດເລີຍກໍໄດ້ ປິດແລ້ວ ຢ້ານວ່າຝົນຕົກເນາະ. ຂອງໃໝ່ນີ້ແໜ້ນເດີພີ່ນ້ອງເດີ. ຂອງໃໝ່ນີ້ແໜ້ນ. ອັດລະວັງອັນແມງງອດຕອດມືໄດ໋ອ້າຍເອີຍ. ບໍ່ມີແລ້ວແມງງອດ. ໄດ້ດີບາດນີ້ເນາະ ຄັກແທ້ລະບາດນີ້ ຄັກແທ້ບາດນີ້. ແຕ່ວ່າເລື່ອງຈຸດໝ່ອງນ້ຳ ຫ້ອງນ້ຳ ອ້າຍຄິດວ່າຊິທາງໃດໝ່ອງໃດອ້າຍ? ຄືວ່າບ່າວຕາວ່າທາງນີ້ໄດ໋ ບ່າວຕາຊິວ່າບ່ອນນີ້ເພິ່ນວ່າ ແນວນີ້ ເຮົາກໍມັກບັດນີ້. ມັນບໍ່ໄດ້ໃກ້ປານໃດ. ນີ້ກອງນ້ຳຢູ່ເບື້ອງນີ້ ກອງນ້ຳເນາະ. ໂດຍ. ໄປເບື້ອງນີ້ ບ່ອນນີ້ ບ່ອນນີ້ແຫຼະ ບ່ອນບ່າວຕາວ່າ. ອັນນີ້ກໍຕ້ອງໄດ້ ໂອ້ ກົງງິ້ວເນາະ. ກົງງິ້ວກໍໄດ້ຢູ່ ຊິເອົາອອກກໍໄດ້. ເອົາອອກກໍໄດ້ ໂດນນັ້ນ ໃນນີ້ກໍໄດ້ນີ້. ພີ່ນ້ອງເອີຍເນາະ ແຕ່ວ່າ ນີ້ນະ ເປັນປະເພດພວກໄຟຟ້ານະ ຄືເຈົ້າເອົາໄຟຟ້າໂຊລາເຊວເນາະ. ໂດຍ ໄຟຟ້າໂຊລາເຊວ ຍັງບໍ່ທັນໄດ້ມີໄຟ. ຍັງຫຼັກໄຟຫາມີ ເຮົາບໍ່ມີເງິນເຂົ້າໄຟຟ້າ. ເທື່ອ ຈັ່ງວ່ານັ້ນແຫຼະ 8 ລ້ານ. 8 ລ້ານ. ໂດຍ. ຕີຄ່າວໆວ່າ 10 ຊະເນາະ ເພື່ອນັ້ນເນາະ. ແມ່ນໆ ເພື່ອຄ່າໃຊ້ຈ່າຍເນາະ. ຄ່າໃຊ້ຈ່າຍແມ່ນແຫຼະ. ໄອ້ຕົ້ນໄຜ່ຕົ້ນມ່ວງໂອເຄຢູ່ບໍ່? ບໍ່ຈິດນຳມາລະ. ອັນນີ້ກໍຄືຕົ້ນມ່ວງ ໄດ້ບໍ່ຈິດ ໂອ້ ນີ້ຕົ້ນມ່ວງ ເບິ່ງດູ ເບິ່ງດູຫາ. ໂດຍ. ເຄື່ອງປູກເຄື່ອງຝັງ ຫາກະປູກນີ້ເນາະ ອັນນີ້. ໂດຍ ຫາກະປູກນີ້ແຫຼະນີ້. ອ້າຍເດີ. ນີ້ ໂອ້ ພີ່ນ້ອງເອີຍເນາະ. ໂອ້ ອັນນີ້ກໍງົວກິນແລ້ວວ່າຊາດ ບ້ານນີ້ ງົວກິນນະ. ອັນນີ້ຄືວ່າຕົ້ນມ່ວງບ່າວຈິດເອົາມາໃຫ້. ໂອ້ ມາແຕ່ຝັ່ງໄທ. ຈາກອ້າຍຕິກ ຈາກພີ່ຕິກ ພີ່ຕິກ ພີ່ຕິກ. ໂດຍ ພີ່ຕິກ ໂດຍ ກັບກົກໝໍ່ໜໍ່ໄມ້ລ້ຽງນ້ອງ. ໂຕນີ້ກໍເປັນແລ້ວນີ້ ນີ້ເປັນແລ້ວໄດ໋ນີ້. ປູກຜັກສະແງງນຳບໍ່ທາງນີ້ນະ? ໂດຍ ເຮົາປູກໄວ້. ໂອ້ ປູກຜັກສະແງງອີກເດ້ນີ້. ຜັກສະແງງສົດໆເລີຍພີ່ນ້ອງ. ເອີ ສົດໆເລີຍ. ແກງໜໍ່ໄມ້ກໍມາເດັດເອົາໂລດເນາະ. ໂດຍ ນີ້ ໂອ້ ຄືຈັ່ງຊີ້ນີ້ ອັນນີ້ຄືວ່າເປັນແລ້ວນີ້ ນີ້ ເປັນແລ້ວ ເປັນແລ້ວ. ໂດຍ ເປັນແລ້ວນີ້ ຄືວ່າໄດ້ນຳເພິ່ນ ໄດ້ນຳໜໍ່ໄມ້ ນຳຄົນມີເງິນມີຄຳວ່າຊັ້ນຊະ. ນຳບ່າວຈິດ ນຳບ່າວຈິດ ສາທຸ ໃຫ້ເກີດ ແຮ່ງມັກເລີຍ ຄຳວ່າມີເງິນມີຄຳນີ້. ໂດຍ ໜໍ່ໄມ້ຄົນມາແຕ່ເມືອງພຸ້ນລະນີ້ໄດ໋. ໂດຍ ອັນນີ້ຄືສວນຜັກ. ໂດຍ ເຮັດຫວ່າງຫັ້ນແຫຼະ ບ່າວແສນເອົາມາໃຫ້. ໝາກຖົ່ວກໍເລີ່ມເລີ່ມອອກໝາກແລ້ວເດ້ນີ້. ອັນນີ້ກໍຄືບ່າວແສນ ບ່າວສາລີເອົາມາໃຫ້ເດ້ນີ້ ນີ້ ນີ້ກໍໄດ້ປູກໄດ້ກິນແລ້ວໄດ້ຜັກ ກໍຍັງບໍ່ທັນໄດ້ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ຍັງບໍ່ທັນໄດ້ຮອດ. ຍັງພໍພຽງ ໃຫ້ໄດ້ກິນເນາະ. ໂດຍ ວ່າໄດ້ກິນກໍດີໃຈແລ້ວອ້າຍເອີຍ. ຖົ່ວກໍກຳລັງເລີ່ມໝາກ. ແມ່ນ. ເປັນຫົວສີໄຄ ເປັນຜັກເພິ່ນໝົດນີ້ ເຮົາກໍ ດີແລ້ວທີ່ວ່າອ້າຍເຮັດແຕ່ງຢູ່ຄົວກິນ. ໂດຍ ອ້າຍມັກປູກຜັກ ເພິ່ນກໍ ທາງຜູ້ຫຼັກຜູ້ໃຫຍ່ເພິ່ນແຮ່ງດີໃຈແຫຼະທີ່ອ້າຍເຮັດ ອ້າຍສ້າງອ້າຍຫາເນາະ. ໂດຍ ວ່າຖ້າວ່າຊື້ມາແລ້ວເພິ່ນເຮັດ ຍັງເປັນຄືເກົ່ານີ້ ໂຄລຄືເກົ່ານີ້ ເພິ່ນແຮ່ງບໍ່ດີໃຈເດ້. ອັນນີ້ເຫັນວ່າ ໂດຍ ສວນກ້ວຍ. ອັນນີ້ກໍຕົ້ນກ້ວຍ ຢາກກິນກໍໄດ້ ນີ້ເບັດໄຮ່ນີ້ ຄັນຢາກກິນນີ້ ເປັນກ້ວຍ ກ້ວຍທານີ ອັນນີ້ບ່າວເອີຍນີ້. ອໍ ກ້ວຍທານີ ກ້ວຍທານີ. ກ້ວຍທານີອັນນີ້. ມັນເຕັ້ນເຂົ້າ ມັນເຕັ້ນເຂົ້າທາງພຸ້ນ ທາງປະຕູ ທາງປະຕູນ້ຳກອກພຸ້ນ. ດຽວວ່າເດັດໄປຂາຍນີ້ຖືວ່າເກັ່ງເດ້ນີ້ເນາະ ຜູ້ຫຼາຍ. ເນາະ ບໍ່ ຂ້ອຍຄິດວ່າ ເຕັ້ນວານນີ້. ຂ້ອຍຄິດວ່າເດັດໄປຂາຍແລ້ວຄືຫຽດໆ. ບໍ່ ງົວມັນລອຍເຂົ້າວານນີ້ນະ. ອໍ ຝົນຕົກໜັກແລ້ວມັນລອຍ. ຫວານຈຽບເດ້ເນາະ. ມັນເຂົ້າໃນປະຕູແລ້ວກໍລັອກໄວ້ເລີຍ. ຈຽບແລ້ວຄຳວ່າ ກິນຊ່ຳແລ້ວອັນອີ່ມໄປແລ້ວເຕີບນະ. ບໍ່ມີແນວໄປຂາຍດອກ. ລ່າງກະບໍ່ພໍນ້ຳມັນລົດ ຄັນໄປຂາຍກໍໄດ້. ໃຊ້ໄດ້ຢູ່ ໃຊ້ໄດ້ຢູ່. ປານນີ້ເລີຍແມ່ນບໍ່? ໂດຍ ປານນີ້ເລີຍ. ເດ້ເນາະ ເສົາຫ້ອງນ້ຳກໍນີ້ເດ້ ຄຳວ່າເຮັດນ້ອຍເນາະ. ໂດຍ ໂອ້ ເສົາເກົ່ານີ້ກໍມີຢູ່ນີ້. ເສົາເກົ່າກໍໄດ້. ພີ່ນ້ອງເອີຍເນາະ ເສົາກໍມີຫຼາຍຢູ່. ເສົາເກົ່າກໍໄດ້. ເອົາ ຄືຕຸ້ຍບາດນີ້ເນາະ. ຕຸ້ຍບໍ່? ຕຸ້ຍບາດນີ້. ງົວໂຕນີ້ວ່າກິນຜັກບຸ້ງນະ. ມັນຍຳມືລູກ ມັນຍຳມືລູກ. ບໍ່ ງົວປ່າ ເຕັ້ນເຂົ້າເລີຍ. ໂອ້ ງົວຈັ່ງໃດກໍ ເຕັ້ນເຂົ້າເລີຍ ເຕັ້ນເຂົ້າເລີຍ. ເອີ ບໍ່ແມ່ນງົວໂຕນີ້. ເປรี้ຍບໍ່? ງົວປ່າ. ງົວນີ້ ງົວນີ້ເປรี้ຍບໍ່? ງົວນີ້ແມ່ນບໍ່? ງົວຕະແກງ. ຕະແກງ. ໂດຍ. ເອີ ຮູ້ແທ້ເນາະ. ເປรี้ຍນີ້ຫຍັງ ເປรี้ຍນີ້? ຕະເປรี้ຍ ຄວາຍ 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 ຄວາຍ. ເອີ ແກງ ຕະແກງງົວ. ຕົກນ້ຳເດີ ຕົກນ້ຳເດີ. ເອີ ລະວັງຕົກເດີເນາະ. ມີແຕ່ວ່າມື້ນີ້ກໍຫາດິນມາຖົມແຖວນີ້ແລ້ວເນາະ. ໂດຍ. ໃສ່ ນີ້ຊິຖົມໃນນີ້ ບ່າວສາລີເອີຍ ເຮົາຊິຖົມໃນນີ້. ເຮົາຊິຖົມຖິ້ມຂອງນ້ຳອັນນີ້ຫັ້ນ. ເອີ ຖົມບໍ່ໄດ້. ລູກລົ້ມ. ໂດຍ ແມ່ນໆ ເອົາດິນມາຖົມເລີຍ. ອັນນີ້ກໍແມ່ບັກກິມ ແມ່ບັກກິມ ເຈົ້າຮູ້ບໍ່ ຄືວ່າຜູ້ຫຼັກຜູ້ໃຫຍ່ບ່າວແສນຊິໃຫ້ເຮົາເຮັດຫ້ອງນ້ຳ. ໂດຍ ມະຂາມບໍ່? ເອີ ມີກົກຕົວດຽວຫັ້ນ ຈັກໝາກຫຼືບໍ່? ໂດຍ ກົກ. ແຕ່ວ່າ ຖ້າວ່າມີໃບມະຂາມບໍ່ລະ ພໍມີຢູ່ລະ. ເອີ ໃບ ເອີ ຢຽບງົວ ງົວຢຽບ. ໄດ້ຂ່າວດີ ໄດ້ຫ້ອງນ້ຳ ເພິ່ນຊິເຮັດຫ້ອງນ້ຳ. ເຈົ້າຊິວ່າແນວໃດກັບຜູ້ຫຼັກຜູ້ໃຫຍ່ ໄດ້ຂ່າວດີ? ຂຸດເດີເຈົ້າເດີ. ຂຸດໄຫວຢູ່ບໍ່? ເອີ ຮະ? ມີແຕ່ວ່າເອົາໄມ້ມາກິມຂຸດອີກແລ້ວເນາະ. ເອີ ເອົາ ດີໃຈນຳ ດີໃຈນຳເວີຍເນາະ. ເຮົາຊິຂຸດ ໄປໆ ຊະເນາະ ເບິ່ງທາງໃນສວນ ຢູ່ໆ ມັນ ມາຖົມ ລະວັງຕົກເດີອີ່ຫຼ້າເດີ. ຂາວເດ້ ພີ່ນ້ອງເນາະ ຝົນກະຕົກບາດນີ້ ຝົນກະຕົກ. ແຖວນີ້ຕົກແຮງບໍ່ອ້າຍ ແຕ່ທາງບ້ານນີ້? ປ້າ ຕົກແຮງຂະໜາດ 3 ມື້ 4 ມື້ ຕົກຕໍ່ເນື່ອງ. ນີ້ມັນມາອີກ ດຽວນີ້ກໍບໍ່ແຮງປານໃດ. ນີ້ ຢ້ານມາອີກຢູ່ເນາະ. ບົວລອຍ ຖົມເອົາດິນ ພາຍຸບົວລອຍ ມາຖົມໄດ້ພີ່ນ້ອງເອີຍເນາະ. ຖືວ່າບໍ່ໄດ້ເຂົ້າມາຕັ້ງແຕ່ມື້ອັນເຮືອນໃນສວນແລ້ວພຸ້ນແຫຼະພີ່ນ້ອງເນາະ. ໂດຍ. ແຕ່ມື້ວ່າແສນມາແຈ້ງຂ່າວສານ ແລ້ວກໍບໍ່ໄດ້ເຂົ້າມາເລີຍ. ໂດຍ ຖືວ່າ ຄືວ່າຖ້າຊິເຮັດຈົດບັນທຶກບໍ່ອ້າຍ? ໂດຍ ເຮັດບົດ ວ່າຊິເຮັດບົດບັນທຶກ. ບັດນີ້ກໍພໍ່ບ້ານກໍປະຊຸມ ມື້ນີ້ຫາປະຊຸມ ແລ້ວກະເພິ່ນບໍ່ໄດ້ອອກມາ ຕິດທຸລະວ່າຊັ້ນ ມີວຽກ ເພິ່ນຫັ້ນແຫຼະວຽກ ເພິ່ນ ແບບເພິ່ນມາລວມແຕ່ເມືອງແບບ ອໍ ມີວຽກ ໂດຍ ເພິ່ນມີວຽກແບບກອງຫຼອນວ່າຊັ້ນນະ ບາດນີ້ເພິ່ນກໍໄດ້ບໍ່ໄດ້ມາເຮັດບາດນີ້ ໂດຍ ກໍມື້ໃໝ່ກໍຄືຊິໄດ້ມາດອກ ກະວ່າ ເຮົາກໍບໍ່ເປັນຫຍັງ ທາງມື້ນີ້ ເຮົາກໍຈ່າຍເງິນນຳເພິ່ນ ມື້ນີ້ແຫຼະ ຄືຊິບໍ່ວ່າງເນາະ ໂດຍ ໂທບ່າວນົງຈັກວ່າແນວໃດ ເຮົາກໍໃຫ້ຄ່າລົດນຳເພິ່ນ ແລະເພິ່ນກໍໂທບອກວ່າ ໂອ້ ໄປບໍ່ໄດ້ແຫຼະ ຈຳເປັນອີ່ຫຼີ ຄັນຊັ້ນກໍໄປ ໂດຍ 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 ເອົາ ມື້ໜ້າກໍໄດ້ເນາະ ມື້ໃດເພິ່ນວ່າງ ເພິ່ນຄາວຽກກໍມື້ໜ້າ ມື້ໃນພຸ້ນແຫຼະ ມື້ໃນ ມຸມນີ້ແຮງງາມແລ້ວບໍ່ຈິດເອີຍ ມຸມດຽວນີ້ ຄັກ ງາມ ຜູ້ໃດຂີ່ລົດນຳທາງກໍວ່າງາມ ຜູ້ໃດຂີ່ລົດນຳທາງກໍວ່າງາມ ພີ່ນ້ອງເອີຍ ຄືວ່າງາມຫຼາຍ ເຮືອນນີ້ກະ ເຮົາກໍມັກແບບຄັກໆ ແບບຖືກໃຈກັບເຮົາ ຖືກໃຈຈັ່ງໃດ ຖືກໃຈລູກນ້ອຍ ຢ້ານຕົກຫັ້ນເດ້ ອັນນີ້ແບບຕ່ຳໆ ແບບມ່ວນເລີຍ ຢູ່ໃສກະລະວັງແຕ່ເຂົາອາບນ້ຳ ງາມເນາະ ງາມກວ່າເກົ່າເນາະ ໂດຍ ອັນນີ້ກໍລະວັງ ບໍ່ໄດ້ລະວັງ ເຂົ້າໄປຈັ່ງໃດກໍໄດ້ ມີແຕ່ທຳຄວາມສະອາດ ງາມໆ ເອົາໆ ສູ້ໆເດີ ສູ້ ໆ ນ້ອງເນາະ ທາງໄອ້ສວນລາວກໍຂຸດດິນໄປຖົມເລີຍ ພີ່ນ້ອງເອີຍເນາະ ໄປຖົມ ນີ້ແຫຼະພີ່ນ້ອງເນາະ ກະ ກະສາມສີ່ມື້ ບ່າວແສນ ບ່າວສາລີບໍ່ໄດ້ມາ ຫາບ່າວສວນ ຫາກທາງນ້ອງບໍ່ໄດ້ມານີ້ ມີໃຜເຂົ້າມາຫານະຊາຍ? ບໍ່ມີໃຜ. ເປັນຈັ່ງໃດຄວາມຮູ້ສຶກ? ມິດສະໝ້ອຍບໍ່? ໂອ້ຍ ເຢັນສະໝ້ອຍ ກະຊອງ ເນາະ ຄົນເຄີຍພໍ້ກັນແຕ່ລະມື້ ເຄີຍພໍ້ກັນ ແລ້ວກະເຄີຍເວົ້າກັບແມ່ບັກກິມນະ ແມ່ບັກກິມ ເຈົ້າຊິຄິດຄືກັນບໍ່ກັບຂ້ອຍ? ຄິດແນວໃດ ມັນວ່າ ເຈົ້າຊິຄິດຄືກັນບໍ່ກັບຂ້ອຍ? ຄິດແນວໃດ ແມ່ບັກກິມວ່າ ບໍ່ ຄັນຜູກແຂນຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ບັດເພິ່ນຂີ່ລົດເມືອ ເຈົ້າຊິວ່າຈັ່ງໃດ? ນ້ຳຕາເຈົ້າຊິບໍ່ອອກບໍ່? ມັນກະຄືແມ່ບັກກິມຫັ້ນແຫຼະ ແລ້ວກະຂ້ອຍວ່າຂ້ອຍນີ້ອອກນ້ຳຕາແລ້ວ ຄັນເພິ່ນເມືອ ໂດຍ ຫາກເພິ່ນມາຢູ່ດອກ. ຄືໄດ້ ຄັນວ່າມີວຽກມີງານກໍຊິໄດ້ແວະມາ ໂດຍ ຂຶ້ນມາຢ້ຽມມາຢາມນຳຢູ່ອ້າຍເອີຍເນາະ ໂດຍ ບໍ່ແມ່ນວ່າຊິປະຖິ້ມຫຼອກ ກໍຮັກແພງກັນຄືເກົ່າແຫຼະອ້າຍເອີຍ ໂດຍ ເທື່ອມີວຽກມີງານທາງນີ້ກໍຂີ່ລົດກາຍມາກໍຊິໄດ້ແວະມາຫຼິ້ນນຳ ຫຼືວ່າ ໂດຍ ມາຢ້ຽມມາຢາມຢູ່. ອ້າວ ມາແວະນະ ມາແວະຫຼິ້ນນຳກໍບໍ່ເປັນຫຍັງ ເພາະວ່າອ້າຍກໍມີຂ່າວດີເຂົ້າມາກໍແຮງດີໃຈເດ້ອ້າຍເນາະ ໂດຍ ແຕ່ວ່າ ດີໃຈຫຼາຍໆ ພໍໄດ້ແນວເຮັດ ພໍໄດ້ພັດ ແຕ່ວ່າເຮັດນີ້ເຮັດໄດ້ເນາະອ້າຍເນາະ ເຮັດໄດ້ ແຕ່ວ່າຮູບຊົງນີ້ເປັນໄປໄດ້ ອ້າຍຮູ້ຢູ່ບໍ່? ຮະ? ຮູບແບບນີ້ຊິເຮັດໄປໄດ້ ຮູບແບບເຮົາຍັງບໍ່ທັນໄດ້ເຫັນຮູບແບບ ຄັນເຮົາເຫັນຮູບແບບນີ້ເຮົາພໍໄດ້ແກ້ໄຂ ງາມບໍ່ກໍບໍ່ໄດ້ງາມ ເຮັດແບບດຽວກັບຂອງບ່າວຊິງ ໂດຍ ກະເປັນແອ້ມສັງກະສີເອົາ ໂດຍ ເນາະ ແອ້ມສັງກະສີກະຖືວ່າໂອເຄຢູ່ອ້າຍເນາະ ໂດຍ ຂຸດແລ້ວກະວາງທໍ່ ແລ້ວກະແອ້ມສັງກະສີຕີຂອບຂ້າງເອົານະພີ່ນ້ອງເອີຍ ໂດຍ ແຕ່ມັນກະຊິໃຊ້ໄວກວ່າກັນເນາະອ້າຍເນາະ ໂດຍ ຈວດຈາດກວ່າກັນຢູ່ ຄືວ່າໄດ້ຊ່ວງນີ້ກະຍາມຟ້າຍາມຝົນແດ່ ຍາມຟ້າຍາມຝົນແດ່ ພີ່ນ້ອງເອີຍ ເຮົາກະຊິຍູ້ໄປພຸ້ນແຫຼະ ໄປ ໄປເຮົາ ໄປຊະເນາະ ມີແຕ່ໃຫ້ອ້າຍສວນລາວເຮັດວຽກເຮັດງານພີ່ນ້ອງເອີຍເນາະ ພວກເຮົາກະຊິມາຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເອີຍ ມື້ນີ້ກໍໄດ້ ໂຕ ພີ່ນ້ອງເອີຍ ໂຕ ສະບາຍດີເດີ ສະບາຍດີເດີ ທາງນີ້ເດີ ສະບາຍດີເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ໂອ້ຍ ຍັງເຮັດຮ້າຍແທ້ນີ້ ຢືມໄມ້ເລື້ອຍກໍຢາກຮ້າຍຂ້ອຍເນາະເຈົ້າເນາະ ຂ້ອຍຢ້ານອັນລົດເດີຢຽບເນາະ ສະບາຍດີ ເຕີ ຄັກແລ້ວນະ ມື້ນີ້ຄືມາພ້ອມພຽງຮຽງໜ້າກັນຄືດີເນາະ ປະຈິດ ຂ້ອຍຖາມໄດ້ບໍ່ຢູ່ ຢ້ານໄດ້ບໍ່? ຢ້ານແລ້ວ ໂອ້ ໂອ້ຍ ບໍ່ ຢາກລອງອັນ ຢາກລອງສະລິງຫັ້ນນະ ເຫັນວ່າບ່າວບຸນເຜີຍມາກໍໄດ້ເນາະ ເຫັນວ່າບ່າວບຸນເຜີຍເໜືອກໍໄດ້ ວ່າ ທັນໄດ້ສຸກເດ້ເນາະ ແລະກໍ ໂອ້ ແລ້ວກໍບ່າວແສນໄປຊຸກຢູ່ທາງທ້າຍຫັ້ນນະ ແຕ່ຂີ້ຕົມບໍ່? ບ່າວແສນຄົນຖ່າຍຄລິບເດ້ ຈົບລົງນີ້ພີ່ນ້ອງເອີຍ ວ່າຈິດຫຼາບແລ້ວວ່າຊັ້ນເນາະ ຮອບນັ້ນຄິວກຸ້ມໆບໍ່ເນາະມື້ນະ ລໍຕອນຊິໃໝ່ ຄັກແລ້ວ ເຫັນຢູ່ບໍ່? ເຫັນໃນຄລິບບໍ່? ໃຄຢູ່ຊະ ເຈົ້າເບິ່ງຢູ່ເນາະ. ຂ້ອຍກໍຕິດຕາມເບິ່ງທີມງານຢູ່ເນາະ. ດີໃຈຢູ່ຊະເນາະ. ວ່າເຈົ້າລືມທີມງານແລ້ວ ໂອ້ຍ ຢ່າໄດ້ ບໍ່ມານຳທີມງານແລ້ວ ບັດນີ້ຂ້ອຍຄິດຮອດຢູ່ກັບທາງອັນນ່າ ເບິດທຸກຄົນເນາະ ໄປບໍ່ອັນນ່າ ມາຫາຈັກເທື່ອເລີຍນີ້ວ່າ. ແມ່ນ. ໄປຫວັງໆເລີຍນີ້ວ່າ. ຕອນຕະກີ້ຂ້ອຍຄິດຮອດລາວຢູ່ ຖ້າລາວບໍ່ໃຫ້ລູກກັນກະແຕ ຂ້ອຍບໍ່ຄິດຮອດເລີຍ. ຄືຊິຕົກແລ້ວ ມືດມາແລ້ວ ເນາະ ຊິໄດ້ຈົບຄລິບຊະກ່ອນ ຈັກໄມ້ວ່າຕາຕາຍແລ້ວພີ່ນ້ອງເອີຍເນາະ. ປ້າໂທ້ ແຮງໄປໂທດໄປໜີ້ໄປເລີຍ ໄມ້ລາວຕາຍນີ້ຫັ້ນນະເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກະຊິໄດ້ຂໍຈົບຄລິບໄປກ່ອນເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ກ່ອນອື່ນກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊົດຊ່ອຍທາງອ້າຍຊວນໂດຍມາຕະຫຼອດເນາະ ພີ່ນ້ອງເອີຍເນາະ ເບິດທຸກທ່ານທຸກຄົນເນາະ. ຕອນນີ້ກໍມີຂ່າວດີເຂົ້າມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ ກໍດີອົກດີໃຈນຳອ້າຍຊວນຢູ່ ພີ່ນ້ອງເອີຍເນາະ. ແຕ່ວ່າຊິໄດ້ເຮັດມື້ໃດ ຫຼືວ່າຈັ່ງໃດນີ້ ກໍຍັງບໍ່ຮູ້ ພີ່ນ້ອງເນາະ ກໍລໍຕິດຕາມນຳກັນເດີ ພີ່ນ້ອງເດີເນາະ. ໄປ ພີ່ນ້ອງເນາະ ເວົ້າຫຼາຍໃຫ້ຍືດໃຫ້ຍາວເນາະ. ສຳບາຍດີ ຢູ່ດີມີແຮງທຸກທ່ານທຸກຄົນເດີ ພີ່ນ້ອງເດີເນາະ. ກ່ອນອື່ນກໍຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ສຳບາຍດີ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເນາະ.